ອັນນີ້ຖືວ່າໂງ່ເນາະ ເຮັດກິນຮັບເພີເນາະ ເຮີ້ຍ ຮັບເພີ ອ້າວ ຮັບເພີ ປ້າ. ຕອນນີ້ຖືວ່າກໍລໍຖ້າເຈົ້າສາວຈອດດົງ ພາສາບາລູເອີ້ນຈອດດົງ ຖືວ່າ ໂອ້ ເຈ້ຈ້າວະນະ ອໍ ບໍ່ເຫັນຫົງລູກ ບໍ່ເຫັນຫົງນະ ແມ່ເຖົ້າ ອໍ ມີບໍ່ລູກສາວ? ລູກສາວເອົາຜົວມາແລ້ວ ເອົາຜົວມາແລ້ວ ບໍ່ຍັງຄົນໂສດ ເອົາ ຄັນໄປ ຄົນຢາກໂຕ ຄົນຢາກຖາມ ສະຫວັນ ເປັນສາວແລ້ວຕິຫຼານກະນີ້ ເອົາ ຖືວ່າຂ້ອຍຖາມຊະກ່ອນເນາະ ຂ້ອຍໂທ ຕອນແລງຂ້ອຍໂທໄປ ອ້າຍນັ້ນຢາກໄດ້ ເປັນສາວເອີຍ ລູກສາວຂ້ອຍນີ້ ອັນນີ້ກໍລູກສາວ ບໍ່ ລູກພໍ່ ລູກໃພ້ບໍ່ນີ້ ລູກໃພ້ ຢູ່ສະຫວັນຊານບໍ່ເຫັນ ເດ້ທຸກຄົນ ແມ່ເຖົ້າເພິ່ນມາແຕ່ຮູດເຂົ້າ ຫຼືວ່າສອດໂດຍນະ ພາສາບາລູເອີ້ນວ່າສອດໂດຍນະ ແລ້ວກະຫາຈ້ວຍອະບັງ ຫຼືວ່າຫາໜໍ່ໄມ້ ເມືອແກງຢູ່ເຮືອນທຸກຄົນເອີຍນະ ອັນນີ້ກໍຄືມະນາວທຸກຄົນນະ ນີ້ທຸກຄົນນະ ນີ້ນະ ກໍພໍໄດ້ແກງທຸກຄົນເອີຍ ເພາະເຂດນີ້ນີ້ ໜໍ່ໄມ້ໄລ່ນີ້ກໍຫາກິນງ່າຍທຸກຄົນເອີຍນະ ຢູ່ເຂດນອກນີ້ ແກງຕົ້ມ ຊ່ຳນີ້ນີ້ແຊບ ສ່ວນຫຼາຍເຮົານີ້ ເວລາເຮົາແກງນີ້ ເຮົາທັບທຸກຄົນເອີຍ ທັບນະ ບາງຄົນກໍທັບ ບາງຄົນກໍຈັກເອົາທຸກຄົນເອີຍນະ. ຍາມນີ້ບໍ່ ບໍ່ມີເຄີຍຂາຍຢູ່ບໍ່ແມ່ເຖົ້າ? ຂາຍຫຍັງ? ບໍ່ ໜໍ່ໄມ້ແບບມີຜູ້ສັ່ງອັນແບບໄປຫາແລ້ວຂາຍ ບໍ່ມີເນາະ? ບໍ່ມີແລ້ວ ອໍ ບໍ່ເອົາແລ້ວເຮີ້ຍ ແຕ່ວ່າມີແຕ່ຫາມາກິນເນາະ? ຫາມາກິນ ອໍ ສະແດງວ່າ ຕົວຢ່າງວ່າ ອັນ ເຈົ້າໄປຫາໜໍ່ໄມ້ມາໃຫ້ຂ້ອຍເດີ ວ່າຂ້ອຍຊິຊື້ເອົາ ບໍ່ມີເນາະ? ບໍ່ມີ ອໍ ກໍໄດ້ພັນລູກຫຼານຊ່ວຍເອົາ ໄດ້ເປັນໜໍ່ແມ່ ລູກຫຼານບໍ່ໄດ້ສັ່ງເອົາ ສັ່ງຫຍັງກໍສັ່ງໜໍ່ໄມ້ ບໍ່ແມ່ນໂຕ ຮູດແລ້ວບໍ່ ຂານເຂົ້າອະ ກ່ຽວແລ້ວລະບໍ່? ຍັງ ເຂົ້າໄຮ່ຍັງບໍ່? ຍັງໄຮ່ພູ ອໍ ຍັງໄຮ່ພູເນາະ ໄຮ່ເພງຖືວ່າແລ້ວແລ້ວເນາະ ແລ້ວ ໂອ້ຍ ແມ່ເຖົ້າບໍ່ມີນາບໍ່? ບໍ່ມີ ບໍ່ມີນາເນາະ ມີແຕ່ໄຮ່ ມີແຕ່ໄຮ່ ອໍ ແມ່ເຖົ້ານີ້ບໍ່ໄດ້ເຮັດເລີຍ ດູໂອຢູ່ ເຮັດໄຮ່ນີ້ ເຮັດໄຮ່ຢູ່ເທິງພູແມ່ນບໍ່? ໄຮ່ເພງກໍເຮັດບໍ່? ເຮັດນ້ອຍ ອໍ ຮູດແລ້ວບໍ່? ໝົດແລ້ວ ໄດ້ຈັກເປົາປີນີ້? ສີ່ເປົາກໍບໍ່ນະ? ສອງເປົາ ໂປນເປົາມາໃຫ້ກ່ອນເອີຍ ໂປນເປົາ ໂອ້ ໂອ້ຍ ວາງເຖົ້າໃຫ້ ເລີຍຊິກຸມກິນເນາະ ເອົາ ແມ່ເຖົ້າເພິ່ນເວົ້າວ່າ ກະໝໍ້ໃນ ຫຼືວ່າພາສາບາລູເອີ້ນວ່າກະໝໍ້ໃນທຸກຄົນເອີຍ ແຕ່ວ່າພາສາລາວເອີ້ນວ່າປີນີ້ເພິ່ນໄດ້ແຕ່ສີ່ຫ້າເປົາເຂົ້າເພິ່ນນະທຸກຄົນນະ ອັນນັ້ນສະເພາະເຂົ້າໄຮ່ເພງ ແຕ່ເຂົ້າໄຮ່ພູເພິ່ນນະ ເພິ່ນຍັງທັນໄດ້ຮູດເພິ່ນວ່າ ເດ້ທຸກຄົນ ຫຼັງຈາກທີ່ຊາວບ້ານ ຫຼືວ່າພໍ່ແມ່ເພິ່ນນະ ມາແຕ່ຮູດເຂົ້າ ຫຼືວ່າມາແຕ່ຫາຢູ່ຫາກິນ ລ້ຽງງົວລ້ຽງຄວາຍ ເຂົາເຈົ້າກະໄປຫາໜໍ່ໄມ້ນະ ໄປຫາໜໍ່ໄມ້ ຫາເກັບຜັກເກັບຫຍ້າແຖວຫ້ວຍແຖວປ່ານີ້ທຸກຄົນນະ ຈາກທຳມະຊາດ ຖືວ່າແຖວເຂດນີ້ນີ້ຫາກິນງ່າຍທຸກຄົນເອີຍ ບອກເລີຍນະ ວ່າເລື່ອງຜັກບໍ່ ໜໍ່ໄມ້ບໍ່ທຸກຄົນ. ເສັ້ນທາງທີ່ເຈົ້າສາວເຂົາຍ່າງມາມີແຕ່ຂີ້ຕົມນະ. ມື້ນີ້ເຮົາຊິເດີນທາງໄປບ້ານຊຽງຕູບ ໄປງານດອງທຸກຄົນເອີຍນະ. ເຮົາໄປເບິ່ງນຳກັນ. ໂອ້ ເສັ້ນທາງນີ້ໂຫດອີ່ຫຼີ. ເອົາ ທຸກຄົນ ມື້ນີ້ເຮົາໄປສົ່ງເຈົ້າສາວນະ ເດີນທາງໄປບ້ານຊຽງຕູບ. ແຕ່ວ່າໄປຊ່ວງນີ້ຄືເວົ້າແຫຼະ ຂີ້ຕົມ ຝົນຕົກນະ. ຜູ້ ຮະ ພະລາດແລ້ວບໍ່? ປາດໂທ້ ເອົາລະແກ. ນີ້ເຮົາຈະໄປຊຽງຕູບມື້ນີ້ເດີ ໄປສົ່ງເຈົ້າສາວເດີທຸກຄົນເດີ. ລົດບໍ່ມີຫຍັງ ເອົາລົດຈັກເລີຍໄດ້ໄປສົ່ງທຸກຄົນເດີ ບໍ່ມີລົດໄຖ. ເອົາ ຕອນນີ້ເຮົາກະກຽມໄປສົ່ງເຈົ້າສາວ ວ່າຊັ້ນຊະທຸກຄົນເດີນະ. ເຮົາຊິເດີນທາງ ບາງຄົນກໍຍ່າງໄປ ເນື່ອງຈາກວ່າລົດຈັກບໍ່ມີ ເຮົາຊິຍ່າງໄປເລີຍພຸ້ນ. ພຸ້ນແຫຼະ ພຸ້ນເຈົ້າສາວຍ່າງກ່ອນເລີຍ. ຕອນນີ້ເຮົາກໍເດີນທາງມາຮອດບ້ານຊຽງຕູບ ເມືອງເຊໂປນນະ. ອັນນີ້ຖືວ່າໂງ່ເນາະ ເຮັດກິນຮັບເພີເນາະ. ເຮີ້ຍ ຮັບເພີ ອ້າວ ຮັບເພີ ປ້າ ຮັບເພີ ຫຼື ຮັບໄພກໍແມ່ນ. ອໍ ນີ້ ທຸກຄົນເອີຍ ໂງ່ເພິ່ນຮັບເພີນະ ແຕ່ວ່າເພີນີ້ຍ່າງມາ ເຂົາເວົ້ານະ ເພີນີ້ຍ່າງມາ. ອັນ ມັນຫຍັງອັນນີ້? ປໍ ຊອຍຈຸບໍ່ນີ້? ນີ້ໆ ຈະເບິ່ງ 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 ຈະເບິ່ງນີ້ນະ. ໂອ້ ນ້ຳລາຍແຕກເຈົ້າເອີຍ. ປາມີເລີດນີ້ທຸກຄົນ ນີ້ໆ ນີ້ນະ. ຊິມລອງເບິ່ງ. ອໍ ໂຕ ເຄື່ອງໃນໝົດເລີຍນີ້. ອັນນີ້ຄືທາງເຈົ້າບ່າວກະກຽມຂ້າໂງ່ນະ ວ່າຊັ້ນຊະ. ກະກຽມເຈົ້າສາວມາແຕ່ ຖືວ່າເຈົ້າສາວທຸກຄົນນະ. ໂຕ ມັນຄືໄກ່ເນາະ ອັນນັ້ນ. ເອົາ ທຸກຄົນ ຖືວ່າຂະບວນການນີ້ຖືວ່າໄປ ຄັນພາສາບາລູເອີ້ນວ່າໄປຊຸຍມິງແຊມນະ. ນີ້ໆໆ ອໍ ໂຕ ມີແຕ່ຜູ້ສາວ ບໍ່ເຫັນຜູ້ຊາຍເລີຍ. ຄືແຫ່ເຮືອນຫຼັງນັ້ນອີກ. ອໍ ເຮືອນຫຼັງໃດລະ? ເຈົ້າສາວເຂົາຈະແຫ່ເຮືອນຫຼັງນັ້ນອີກໄດ໋ທຸກຄົນເອີຍນະ. ໂອ້ ບອກເລີຍຜູ້ສາວເປັນຜູ້ງາມເລີຍ ປ້າໂຕ. ງາມອີ່ຫຼີປ້າ. ຕອນນີ້ຖືວ່າເຂົາລໍຖ້າເຈົ້າສາວຈອດດົງ ພາສາບາລູເອີ້ນຈອດດົງ ຖືວ່າຂຶ້ນເຮືອນນະ ເຂົາເອີ້ນວ່າຂຶ້ນເຮືອນເດີ. ຖ້າເຈົ້າສາວເຂົາເອົາຜ້າບໍ່? ອີເປຍ ໂອ້ ປ້າ ເອົາ ເຮັດກັນ ເອົາ ເອົາ ເຈົ້າສາວເພິ່ນຂຶ້ນແລ້ວ ເຈົ້າສາວຂຶ້ນ. ອໍ ຢ້ຽມເຕົ້າບໍ່? ໃຫ້ໝູ່ເຈົ້າສາວຄືບໍ່ຂຶ້ນນຳ? ເອົາ ຂຶ້ນ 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 ຂຶ້ນ. ເອົາ ຂຶ້ນ ອໍ ເອົາ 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 ຖືວ່າເຂົາເຈົ້ານີ້ລະ ຖືວ່າໄປສົ່ງເຈົ້າສາວເຂົານີ້ມານະ ຄືໜຶ່ງນະ ກໍຖືໃຫ້ເຮົາວ່າໄປຊຸຍ ໄປຊຸຍແມງແຊມ ຕອບແຕ່ມາຊຸຍນະ ຖືວ່າແຊບມາກນ້ອງເຮົານະ. ເອົາ ແມ່ເຖົ້າຂຶ້ນນະ ແມ່ເຖົ້າເອີຍ. ເຈົ້າ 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 ເຈົ້າ. ຖືວ່າມາແຕ່ບ້ານລາກ ໂທດເດີ ມາແຕ່ບ້ານລາກ ມາສົ່ງເຈົ້າສາວນີ້. ອ້າວ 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 ອໍ ໂຕ. ເອົາ ຂາຍຄວາຍຕົວນີ້. ໂອ້ ບ້ານລ່າງຜູ້ສາວງາມຫຼາຍເນາະ. ເອົາ ຈະຂຶ້ນ ເຈົ້າກໍຂຶ້ນບໍ່? ນີ້ຄືນັກເລງແທ້ອັນນັ້ນນະ. ເອົາ ຕອນນີ້ຖືວ່າຄວາມໝາຍຄືວ່າ ໄປສົ່ງເຈົ້າສາວທຸກຄົນເດີ. ມື້ນີ້ກໍເຂົາຊິຂຶ້ນ ມື້ນີ້ເຮືອນເຈົ້າສາວ ຂຶ້ນສົ່ງເຈົ້າສາວ ຄືວ່າເຮືອນຫຼັງນີ້ ແຕ່ເຮືອນຫຼັງນັ້ນຄືວ່າຮີດຄອງປະເພນີ ຮັບເຖົ້າແກ່ໃນໂຮມ ແຕ່ວ່າເຮືອນຫຼັງນີ້ຖືວ່າຮັບເຈົ້າສາວເຈົ້າບ່າວ ຫຼືວ່າມາຮີດຄອງປະເພນີຕ່າງຫາກ ເພາະເຮືອນຮັບເຈົ້າສາວຕ່າງຫາກໄດ໋ ຮີດຄອງເຂົາເຈົ້າຄົນເດ້. ນີ້ ອັນນີ້ຄືຊາຍແດນລາວຫວຽດນາມ ຖືວ່າມັນໂອເຄນະ. ແມ່ເຖົ້າ ເຈົ້າມາແຕ່ບ້ານຕະຫຼວບໍ່? ອໍ ມາສົ່ງເຈົ້າສາວບໍ່? ອໍ ຈັກຄົນມາຊີ້ໜ້າເຊື່ອ ພໍ່ເຈົ້ານາຍ? ອໍ ອັນນັ້ນວິແລະ ອັນນັ້ນ ວິໄລເດ້. ອໍ ມາພໍລຸກລຸງບໍ່? ເບິ່ນລືມເດີ. ເຂົາລືມ. ຊີ້ໜ້າພໍ່ເຈົ້ານາຍນີ້ ມັນຈະເບື່ອ ມັນລະເມີຍ ເອົ້າ ແລ້ວກູກໍນອນຕະວຶນປອດເດ້. ເອົາ ແມ່ເຖົ້າເພິ່ນໄປສົ່ງເຈົ້າສາວ ສາວບລູເອີ້ນວ່າ ໄປສູ່ມຽງແຊມນະເນາະ ແມ່ເຖົ້າເນາະ. ແບບວ່າມຽງແຊມວິນລຽກໄປຊ່ວຍເຈົ້າສາວນະ ຍ້ອນປະລະຕິ? ບໍ່ ໄປແລ້ວ ຕອບແລ້ວກໍໄປຊ່ວຍມຽງແຊມ ມັນຍ້ອນຕິປະລະ? ອໍ ດອງນາຍກໍດັງ ແຕ່ວ່າກໍໄປຊ່ວຍມຽງແຊມ ມັນເອົາກໍໄປຊ່ວຍ ກະມູນໄປຊ່ວຍເປາະເລີຍນະ ຍ້ອນອ່ອນເນາະ ມັນນຳມາແຫຼະ. ອໍ ບໍ່ຮູ້ເນາະ ເບິ່ງເດ້ ມັນຈິງ ມັນຈິງ ເບິ່ງເນາະ ເອີຍ ເບິ່ງເດີເນາະ. ອັນນີ້ຄື ອັນນີ້ເສື້ອເຫຼືອງໃຫ້ໜ້ອຍ ຄວາມໝາຍຂອງພີ່ນ້ອງເຮົາທຸກຄົນເດີນະ ຖືວ່າງານນີ້ເຂົາໄປສົ່ງເຈົ້າສາວທຸກຄົນເດີນະ ມີແຕ່ຜູ້ຍິງໝົດໃນນີ້ນະ ເບິ່ງນະ ບໍ່ມີເລີຍສະໝຽງ ນ້ອຍນັກສະໝຽງ ແຕ່ວ່າຄວາມໝາຍຂອງພາສາບາລູເຮົາມັນແຕກຕ່າງກັນໄປນະ. ອັນນີ້ ຢ່າເບິ່ງ ສັງເກດເບິ່ງວ່າ ມີແຕ່ເມືອງແຊມເດ້ນີ້ ເມືອງແຊມທຸກຄົນ ເມືອງແຊມ ພາສາບາລູເອີ້ນວ່າເມືອງແຊມ ແຕ່ພາສາລາວເອີ້ນວ່າ ມີແຕ່ຜູ້ຍິງ ແຕ່ບືນສະໝຽງ ແຕ່ວ່າຄວາມໝາຍເຮົາວ່າ ພາສາລາວເອີ້ນວ່າ ບໍ່ມີຜູ້ຊາຍນະ ມານີ້ມາຊ່ວຍ. ບ້ານຊຽງຕູມມັນກໍເປັນບ້ານໜຶ່ງທີ່ວ່ານອນໃນເມືອງເຊໂປນ ແຂວງສະຫວັນນະເຂດທຸກຄົນນະ. ມີແຕ່ມື້ນີ້ບ່າວທອງສີກໍຊິພາເຈົ້າໄປເລາະເບິ່ງທຸກຄົນເດີນະ ກະມີຫຍັງກໍແລ້ວແຕ່ທຸກຄົນເດີ ເຮົາໄປເບິ່ງນຳກັນນະ ວ່າຊັ້ນຊະ. ບໍ່ ນ້ຳຊ້າງນີ້ຕາບຶມນະ. ອໍ ຕາບຶມນະ ແມ່ນອັນແບບພາກລັດຕາຢ່ອນເຫຍື່ອຕາບຶມນະ ຕາບຶມ ນີ້ຕາບຶມນະ. ບໍ່ ນີ້ຕາບຶມນະເດີ. ບໍ່ ຢ່າຕາຢ່ອນບໍ່ ຫຼືວ່າມັນຕາບຶມນະ ຕານະ. ອໍ ຕາຢ່ອນເນາະ. ອໍ ຖືວ່າພາກລັດຕາຢ່ອນເນາະ. ອໍ. ເອົາ ທຸກຄົນ ຕອນນີ້ກະບ່າວຕອງສີມາເບິ່ງວ່າ ຮີດຄອງຂອງພີ່ນ້ອງຊາວເຜົ່າບາລູເຮົາ ກໍຄືເກມຂ້າໄກ່ ຂ້າໄກ່ກໍຄືຂ້າໄກ່ຮັບທັງເຂີຍນະ ຫຼືວ່າທັງເຂີຍທຸກຄົນນະ ເພິ່ນເຮັດໄກ່ເດ້. ອັນນີ້ຄືຕົ້ມນ້ຳຊາທຸກຄົນເດີ ອັນນີ້ນະ ພາສາບາລູເຮົາເດີແຈນະ ອັນນີ້ຕົ້ມນ້ຳຊາທຸກຄົນເດີ. ເພາະວ່າຕົ້ມນ້ຳຊານີ້ກະເພື່ອຍາດຕິພີ່ນ້ອງມາແຕ່ບ້ານລາກ ມາແຕ່ໄກກັນນະ ທຸກຄົນກິນຕອນນີ້ນະ. ແຕ່ວ່າເຮົາກິນນ້ຳດື່ມຖືວ່າບໍ່ໄດ້ທຸກຄົນ ແບບວ່າເຂດຫ່າງໄກສອກຫຼີກເຮົາ ມັນບໍ່ມີນ້ຳອື່ນທຸກຄົນ. ບໍ່ ມາ ອ້າຍເຈົ້າມາຕັງເຂີຍເໝີ ມຶງຕັງ ມຶງແຊມຢູ່ ມຶງສະໝຽງເໝີ. ມາຕັງສະໝຽງເນາະ. ອໍ ເຈົ້າຄືກັນບໍ່? ມາຕັງສະໝຽງເນາະ ຫຼືມຶງແຊມ? ໂອ້ຍ ມາ ນີ້ ພາດສຳນຽງ. ອໍ ເຂົາຊິປາຍັງບໍ່ໃຊ້. ອໍ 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 ນະ. ເອົາ ທຸກຄົນ ຕອນນີ້ເຮົາກະເຮັດໂຄໄກ່ນະ ໂຄໄກ່ ຄວາມໝາຍຂອງໂຄໄກ່ໃນເກມ ເຮັດກິນເຮີທັງເຈົ້າສາວ ຫຼືວ່າເຈົ້າບ່າວນະ ທຸກຄົນ. ຕອນເຊົ້າມື້ນີ້ເຮົາໄດ້ກິນໄກ່ ທຸກຄົນ ມີໄກ່ນະ ໄດ້ກິນໄກ່ ຮັບເຈົ້າສາວ. ຫຼັງຈາກທີ່ກິນໄກ່ແລ້ວ ເຮົາກະຊິເມືອນະ ບາງທີກະຄົນ ບາງຄົນກະເມືອ ບາງຄົນກະກິນເຫຼົ້າອີກນະ. ບ້ານຊຽງຕູບກໍເປັນບ້ານໜຶ່ງທີ່ວ່ານອນໃນເມືອງເຊໂປນ ແຂວງສະຫວັນນະເຂດຂອງເຮົາ ກະຫ່າງຈາກເມືອງເຊໂປນມາກໍປະມານຢູ່ 70 ກິໂລ ທຸກຄົນເອີຍນະ. ກະຄັ້ງແລກທີ່ບ່າວທອງສີມາຖ່າຍຮູບນີ້ ທຸກຄົນ ມີໂອກາດມາ ທຸກຄົນເອີຍນະ. ບ້ານຊຽງຕູບກະປະມານຢູ່ ຄືບ່າວທອງສີເວົ້າແຫຼະ 10 ປາຍຫຼັງຄາ ຫຼືວ່າ 10 ປາຍຫຼັງຄາເຮືອນ ທຸກຄົນເອີຍ ບໍ່ຮອດ 20 ນະ ປະມານແຫຼະ ບ້ານຊຽງຕູບ ເມືອງເຊໂປນ.